ະບາຍດີທຸກຄົນ, ມື້ນີ້ກໍເອີ້ນວ່າເປັນມື້ພັກຜ່ອນເນາະ, ເຊິ່ງວ່າມື້ເຊົ້ານີ້ນຸດເອງກໍໄດ້ເທຣດ ແລ້ວກໍເຂົ້າເກັບກຳໄລໄປແດ່ແລ້ວສ່ວນໜຶ່ງ. ຕອນນີ້ກໍຖືວ່າເປັນຕອນສວຍເນາະ, ມື້ນີ້ຈະລອງເຂົ້າມາຈອບຕະຫຼາດອີກຄັ້ງໜຶ່ງເນາະ. ເຊິ່ງຕອນນີ້ນຸດຈະມາແນະນຳວິທີການເທຣດ ໂດຍການນຳໃຊ້ຖານແນວຮັບ ແລະ ແນວຕ້ານທີ່ນຸດເອງໃຊ້ເປັນປະຈຳໃນການເທຣດ. ມາເບິ່ງເນາະວ່າເຮົາຊິສາມາດເກັງກຳໄລໄດ້ບໍ່ໃນຕະຫຼາດໂຊນແບບນີ້. ເຊິ່ງສະກຸນເງິນທີ່ນຸດເອງຈະເທຣດມື້ນີ້ຈະເປັນຂອງ BTC ເດີ, ສຳລັບໃນແພລດຟອມຂອງ BX Trade ເນາະ, ຈະເປັນການເທຣດໃນທາມເຟຣມໄລຍະສັ້ນໆ. ມື້ນີ້ກໍຖືງົບມາຢູ່ 100 ດອນ. ມາເບິ່ງເນາະວ່າເຮົາຊິລອດຫຼືຊິລ່ວງໃນຕະຫຼາດນີ້. ວັນເສົານີ້ຫຼາຍໆຄົນວ່າເທຣດຍາກ, ແຕ່ວ່າເຮົາກະໄດ້ລອງມາແລ້ວ ກະເທຣດຍາກອີ່ຫຼີເນາະໃນຊ່ວງເສົາອາທິດ. ມື້ນີ້ຊິມາເກັບກຳໄລໜ້ອຍໆເນາະ. ກ່ອນອື່ນໝົດເນາະ, ຕາມທີ່ນຸດເອງເບິ່ງພາບລວມໆໃນຕະຫຼາດເນີ້ຍ, ສັງເກດເຫັນໄດ້ວ່າຕະຫຼາດນີ້ຄ່ອນຂ້າງຈະສະວິງເນາະ, ມີຄວາມສະວິງ. ສຳລັບຖານແນວຕ້ານໃນກອບໃຫຍ່ເນາະ, ນຸດເອງຈະເລືອກໃຊ້ເປັນຖານໂຊນນີ້. ໂອເຄ, ສຳລັບເສັ້ນສີມ່ວງເນາະ. ສ່ວນຖານແນວຮັບ, ຖານແນວຮັບ ດຽວເຮົາຈະເບິ່ງກອບໂຊນລາຄາແຖວໆນີ້ກ່ອນ, ເນື່ອງຈາກວ່າໂຊນນີ້ຄ່ອນຂ້າງເປັນໂຊນທີ່ກາບພະຍາຍາມທີ່ຈະຜ່ານລົງໄປເນາະ, ແຕ່ວ່າຍັງບໍ່ສາມາດທີ່ຈະຜ່ານລົງໄປໄດ້ເທື່ອ. ໂອ້ໂຫ, ບອກເລີຍ ຕະຫຼາດສະວິງເນາະ, ສັງເກດເບິ່ງຈາກແທ່ງທຽນນີ້ກໍເລີ່ມບໍ່ກ້າເທຣດລະ, ສະວິງເກີນ. ຕອນນີ້ເຮົາໄດ້ຖານໃນກອບໃຫຍ່ເນາະ, ທີນີ້ເຮົາຈະມາໃຊ້ຖານໃນກອບຍ່ອຍ. ກອບຍ່ອຍສຳລັບຖານແນວຕ້ານເນາະ, ສຳລັບຖານແນວຕ້ານເຮົາຈະໃຊ້ເປັນຕົວນີ້, ຈະໃຊ້ເປັນສີສົ້ມລະກັນ, ເປັນເສັ້ນນ້ອຍໆ. ກໍຈະໃຊ້ເປັນໂຊນລາຄານີ້ ໜ້າຈະໄດ້ຖານປະມານນີ້. ເຊິ່ງປັດຈຸບັນນີ້ສັງເກດເຫັນວ່າກາບເນາະ ໄດ້ເກີດການຂຶ້ນໄປທົດສອບຖານ. ອໍເດີນີ້ຊິມຂາຍບາດໜຶ່ງ ທັນບໍ່? ໂອ້ຍ ອອກບໍ່ທັນ ເນັດຊ້າເນາະ ເນັດຊ້າ. ໂອເຄທຸກຄົນ, ປັດຈຸບັນນີ້ຖືວ່າເຮົາໄດ້ຖານແນວຮັບ ແລະ ຖານແນວຕ້ານແລ້ວ. ໂຊນ ໜ້າທີ່ຂອງເຮົາກໍຄືເຮົາຈະລໍຈັງຫວະໃນການເຂົ້າເທຣດ, ລໍຈັງຫວະໃນການອອກອໍເດີ ທີ່ສາມາດເຮັດກຳໄລໄດ້ບໍ່. ເປົ້າມື້ນີ້ເຮົາຈະເທຣດຢູ່ສາມອໍເດີເນາະ, ເປົ້າມື້ນີ້ສາມອໍເດີ, ໄດ້ເສຍກໍຈະຈົບຢູ່ທີ່ສາມອໍເດີຫັ້ນເລີຍ. ໃຜທີ່ບໍ່ເຂົ້າໃຈວ່າເປັນຫຍັງນຸດຄືເລືອກໃຊ້ໃນໂຊນນີ້ໃນການຕີເນາະ, ກໍຊິມີຕະຫຼາດໃນອະດີດນີ້ເນາະ, ໃນອະດີດນີ້ ຊຶ່ງຂຶ້ນໄປທົດສອບສອງເທື່ອ ບໍ່ສາມາດທີ່ຈະຜ່ານຂຶ້ນໄປໄດ້, ເຮົາຈະຕ້ອງໃຊ້ເປັນຖານຂອງແນວຕ້ານ. ແລ້ວໂຕຍ່ອຍຕໍ່ມາເນາະ, ມັນກໍຊິໃຊ້ເປັນໂຊນນີ້ທີ່ພະຍາຍາມຂຶ້ນໄປທົດສອບ ແຕ່ບໍ່ສາມາດທີ່ຈະຜ່ານຂຶ້ນໄປໄດ້ເນາະ, ແລ້ວກໍຈະເປັນໂຊນນີ້, ໂຊນນີ້, ໂຊນນີ້ຖືວ່າຄ່ອນຂ້າງຈະປັ່ນປ່ວນເຕີບໜຶ່ງເນາະ, ໜຶ່ງ ສອງ ສາມ ຂຶ້ນໄປທົດສອບ. ແລະ ໂຕຍ່ອຍລົງມາກໍຄືຈະເປັນໂຊນນີ້. ຖ້າຜູ້ໃດເບິ່ງວິດີໂອທີ່ນຸດອັບລົງມື້ເຊົ້ານີ້ເນາະ, ຈະເຂົ້າໃຈວ່າເປັນຫຍັງນຸດຄືເລືອກໃຊ້ໂຊນຈ້ຳໆໆໆນີ້ ໃນການຕີເປັນຖານຮັບ ແລະ ຖານຕ້ານ. ຕອນນີ້ກາບລົງມາທົດສອບແລ້ວເນາະ, ກາບລົງມາທົດສອບຖານຮັບ, ໂອ້ ເດ້ງກັບແຮງເລີຍ. ປັ່ນປ່ວນເນາະ, ຖ້າເຮົາຈະໃຊ້ໂຊນຖານຮັບຖານຕ້ານໃນໂຊນລາຄານີ້. ແຕ່ກະມາລອງເບິ່ງເນາະ, ອໍເດີນີ້ເຮົາຈະໄປຢູ່ 5 ຫຼຽນ. ໂອ້ ແຮງຊື້ດັນ, ຖ້າແຮງຊື້ດັນ ແລະ ທະລຸ ແລະ ສາມາດປິດເປັນເຕັມແທ່ງເນາະ, ໃນອໍເດີຖັດໄປກໍຄືແນ່ນອນເຮົາຈະເຂົ້າຊື້ເນາະ. ໂອເຄ, ອຸ້ຍ ເອົ້າ ບໍ່ທະລຸຊ້ຳ. ໂອ້ ມີການຫຍໍ້ໂຕລົງມາ, ແຕ່ວ່າເຫັນແຮງຊື້ພຸ່ງແຮງຢູ່. ຖ້າຫຍໍ້ໂຕລົງມາແບບນີ້ ເຮົາຈະບໍ່ເຂົ້າເດ້ເນາະ, ແຕ່ວ່າບໍ່ເປັນຫຍັງ, ເຮົາກົດອອກໄປລະ. ເຮົາກໍຕ້ອງລຸ້ນເບິ່ງເນາະວ່າອໍເດີນີ້ເຮົາຊິມີກຳໄລຫຼືຂາດທຶນ, ແຕ່ວ່າເຮົາທຳໃຈໄປແລ້ວແຫຼະ, ອໍເດີນີ້ປິດກຳໄລໄປງາມໆ. ຕະຫຼາດຄ່ອນຂ້າງນິ່ງເນາະ ສຳລັບ BTC ໃນຊ່ວງວັນເສົາ ແລ້ວກໍວັນທິດ. ນິ່ງແບບສະວິງ. ຖ້າໃຜທີ່ເທຣດໃນຊ່ວງມື້ພັກນີ້ນະ ຊິຮູ້ເນາະ, ພຶດຕິກຳຂອງຕະຫຼາດມັນຈະເປັນຄ້າຍໆແນວເກົ່າ, ຄືຄ້າຍໆຄືກັບທຸກອາທິດຫັ້ນແຫຼະ. ສຳລັບໃນອໍເດີນີ້ບໍ? ໂອ້ ເນັດຊ້າ ເນັດຊ້າເນາະ, ອໍເດີນີ້ເຮົາບໍ່ໄດ້ອອກ, ຂ້າມໄປກ່ອນລະກັນ. ລໍໆເນາະ, ໃຈເຢັນໆ. ເຮົາເທຣດ ເຮົາບໍ່ຈຳເປັນຕ້ອງໃຈຮ້ອນເນາະ, ເທຣດເຮົາຕ້ອງຄ່ອຍໆວິເຄາະ, ຕ້ອງໃຈເຢັນໆ, ໃຈຮ້ອນໄປກະເທົ່ານັ້ນ, ໂມໂຫຊື່ໆ. ໂອເຄ, ກົດລົງແບບນີ້ຂາຍເລີຍ. ໂອເຄ, ຂາຍສວຍໆເລີຍໄມ້ນີ້. ເຮົາສັງເກດເຫັນແຮງຂາຍເຂົ້າມາເນາະ, ມີແຮງຂາຍເຂົ້າມາ. ເຮົາຕ້ອງເບິ່ງພຶດຕິກຳຂອງແທ່ງທຽນ ແລ້ວກະອ່ານອາລົມຂອງແທ່ງທຽນໃຫ້ອອກເວລາເຮົາເທຣດ. ແຕ່ບາງຄັ້ງມັນອາດຈະບໍ່ໄດ້ເປັນໄປຕາມທີ່ເຮົາວິເຄາະ, ແຕ່ສຳຄັນເນາະ, ຍອມຮັບຄວາມສ່ຽງໃຫ້ມັນໄດ້ ສ່ຳນັ້ນພໍ. ມື້ນີ້ໝານເວີຍ, ກົດຈັ່ງໃດກໍວິນ. ມື້ເຊົ້ານີ້ເທຣດມາສາມອໍເດີກໍວິນ. ໂອເຄ, ກຳໄລສວຍໆເລີຍ. ມື້ເຊົ້ານີ້ນຸດເອງເທຣດມາປະມານສາມອໍເດີເນາະ, ວິນສອງ ແລ້ວກະພາດຢູ່ໄມ້ໜຶ່ງ, ດີແຕ່ໄປພາດໄມ້ທີ່ແບບເດີນໄປໜ້ອຍດຽວຫັ້ນນະ. ມື້ນີ້ຮູ້ສຶກວ່າໝານຢູ່ມື້ນີ້. ຕະຫຼາດກໍຄ່ອນຂ້າງຈະເປັນໄປຕາມທີ່ເຮົາວິເຄາະ, ເພາະວ່າ ເຮົາບໍ່ໄດ້ຢູ່ຕະຫຼາດດົນເນາະ. ລົງມາຕ່ຳຖານເດ້ງກັບ ແຕ່ໂຊນນີ້ຕ້ອງລະວັງເນາະ ຕ້ອງລະວັງແຮງຂາຍ. ໂອເຄ ຂາຍຕໍ່ ຖ້າເດ້ງກັບແລ້ວມີແຮງຂາຍກົດໂຕລົງມາຕໍ່ແບບນີ້ ເຮົາຈະເຊວຕໍ່ເນາະ ເພາະວ່າແຮງຂາຍໃນໂຊນນີ້ເຮົາເຫັນແລ້ວເດວ່າແຮງຂາຍມັນທຸບໂຕລົງມາແຮງສ່ຳໃດເນາະ. ໂອເຄ ອໍເດີນີ້ເຮົາເລືອກທີ່ຈະຕາມຂາຍເນາະ. ໂອ້ ລົງມາໄດ້ບໍ່? ວ່າຈັ່ງໃດລູກ ສູ້ເຂົາບໍ່? ອຸ້ຍ ແມ່ນເຮົາລືມປັບເງິນຫວາ? ຕ້ອງລືມປັບເງິນແນ່ເລີຍ ອໍເດີນີ້. ເອົາ ຂໍໃຫ້ວິນ ຂໍໃຫ້ວິນ ສາມ ສອງ ໜຶ່ງ ໂອເຄ. ເອົ້າ ບໍ່ໄດ້ລືມປັບເງິນນີ້ຫວ່າ. ໂອເຄ ກໍຊິເປັນປະມານນີ້ເນາະ ສຳລັບຕະຫຼາດ. ໂອ້ ທະລຸລົງມາແລ້ວ ບອກເລີຍຂາຍລົວໆໂລດເນາະ ກຽມຂາຍລົວໆໂລດ. ແຕ່ວ່າໂຊນນີ້ນຸດເອງມັກຊື້ໃດ໋ ເບິ່ງເດີ ຊິລອງເບິ່ງເນາະວ່າໂຊນນີ້ມັນຊິຮັບລາຄາໄວ້ໄຫວບໍ່ ຊິໄປຢູ່ປະມານ 2 ຫຼຽນຊະ. ອຸ້ຍ ບໍ່ຢາກສວນເທຣນເວີຍ ຢ່າແຫຼະ ບໍ່ເຂົ້າແຫຼະ. ຖ້າທະລຸແບບນີ້ຈະບໍ່ເຂົ້າເນາະ ເພາະວ່າເຮົາຈະເຂົ້າຂ່າຍແບບສວນເທຣນ. ໂອເຄເນາະ ກໍຖືວ່າປະມານນີ້ເນາະ ສຳລັບຄລິບວິດີໂອນີ້ກະເທຣດໄປຢູ່ສາມອໍເດີ ກໍຖືວ່າວິນມາທັງສາມອໍເດີເລີຍເນາະ. ສຳລັບໃຜທີ່ມັກຄລິບວິດີໂອການເທຣດແບບນີ້ ຫຼືມັກຮຽນຮູ້ໃນເລື່ອງຂອງການເທຣດ ນຸດແນະນຳເລີຍ ກົດຕິດຕາມຊ່ອງຂອງນຸດໄວ້ເລີຍ ເພາະວ່ານຸດຈະມາອັບຄລິບ ແລ້ວກໍຈະມາແຈກບົດຮຽນໃຫ້ທຸກໆມື້ເນາະ. ແລະສຳລັບໃຜທີ່ຢາກຈະເຂົ້າເທຣດກັບນຸດທຸກໆມື້ເນາະ ສາມາດເຂົ້າມາຮ່ວມຮຽນ ເຂົ້າມາຮ່ວມສຶກສາແລກປ່ຽນນຳກັນໄດ້ໃນມີດຕິ້ງທຸກໆ 8 ໂມງຕົງ. ແລ້ວເຈີກັນທຸກຄົນ. ມື້ນີ້ກະຊິມີກຳໄລຢູ່ປະມານ 56 USDT ເນາະ ກໍຖືວ່າເພິ່ງພໍໃຈກັບກຳໄລທີ່ມີ. ນີ້ກໍຈະເປັນຈຳນວນອໍເດີທີ່ຕົວເອງໄດ້ເທຣດໄປມື້ເຊົ້ານີ້.